ສ້າງຄອບຄົວກັບນາງ ສະບາຍດີ ສະບາຍດີ ແກ້ວປະເສີດ ມື້ນີ້ກະ ອາຍຸ 31 ປີ ແມ່ອົງມາເຮັດງານແຕ່ງຫຼານ ຫຼານຊາຍເນາະ ກອງປະຈຳຢູ່ບ້ານນາແກ ມາແຕ່ງເອົາຫຼານໄທ ແຂວງສະຫວັນນະເຂດ. ທັງສອງເປັນຄູ່ຜົວເມຍທີ່ຖືກຕ້ອງຕາມກົດໝາຍ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ ເສື້ອສີຟ້ານະແມ່ເຈົ້າສາວ ແລ້ວກໍເສື້ອສີຂາວນະແມ່ເຈົ້າບ່າວ ປະຕິບັດຕາມຂໍ້ຕົກລົງສະບັບນີ້. ດັ່ງນັ້ນຈຶ່ງອອກໃບອະນຸມັດນີ້ໄວ້ເປັນຫຼັກຖານ. ກົມໃຫຍ່ການເມືອງກອງທັບ ພົນຕີ ແສງມະນີວອນ ຄຳມະນີ. ອັນນັ້ນແມ່ນຜ່ານການອະນຸມັດເນາະ. ອັນນີ້ຄືເຄື່ອງສົມມາເນາະ. ເອົາ ຕໍ່ໄປຂໍມອບໃຫ້ທາງເຖົ້າແກ່ລຸງຕາປະຕິບັດຕາມປະເພນີກ່ອນ. ຕໍ່ໄປແມ່ນວ່າຈະໄດ້ຜູກແຂນຕາມຮ້ານຕາມໝາຍເນາະ ໃຫ້ຂ້າຜູ້ຊາຍຜູກມາແມ່ຍິງ ຕາມຮ້ານຕາມໝາຍ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ສາວມາແຕ່ອັນກຸງເທບມະຫານະຄອນ. ມາເດີ ມາເດີ ມາແຕ່ງເອົາອັນ ແຕ່ງເດີ ນ້ອງສະໃພ້ ແຕ່ງເອົານ້ອງສະໃພ້ ມາແຕ່ງເອົານ້ອງສະໃພ້ຈ້າ. ສາວມິຖຸນາ ໝູນໄດ້ບໍ່? ມິຖຸນາຈ້າ ສະບາຍດີຈ້າ. ສາວ ສາວ ສາມສາວນະ ຫຼຽວມາແດ່ ຫຼຽວມາ. ໂອເຄ ເອົາ ເຮັງໆກັນ ຊິໄດ້ເປັນນ້ານະ. ເອົາ ຕໍ່ໄປກໍເປັນ ເອົາ ເລມາພ້ອມກັນ ເອົາງາມໆ ຍິ້ມໆ ເນາະ ທາງພາມເຮົາເນາະ ມອບໃຫ້. ໄດ້ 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 ສູ່ພິທີເນາະ ກ່ອນຊິເຂົ້າສູ່ພິທີກະຂໍໃຫ້ ໄດ້ ຫຼານທາງນັ້ນມອບເຂີຍໃຫ້ຊະກ່ອນ ມາເປັນລູກເປັນຫຼານ. ອັນນີ້ກຳລັງອັນນັ້ນພິທີຢູ່ຕອນນີ້. ມານີ້ກໍໄດ້ ຄົນທີ່ມາເປັນມາຫາພັກຜ່ອນເສຍ ຂະນ້ອຍຊິພາເວົ້າດອກ ຂະນ້ອຍຊິພາເວົ້າດອກ. ນັ້ນແຫຼະ ນັ້ນແຫຼະ ເວົ້ານຳ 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 ຊິພາເວົ້າເດີ. ມື້ນີ້ແມ່ນມື້ສັນດີ ມື້ດີວັນຊອບ ມື້ປະກອບວັນງາມ ພວກຂ້ານ້ອຍໄດ້ນຳລູກນຳຫຼານ ມາສຸມສູ່ຢູ່ຫາ ມາຂໍສ້າງຂໍສາ ມາຂໍຮັ່ງຂໍມີ ນຳພໍ່ນຳແມ່ ພວກເຖົ້າແກ່ເພິ່ນຫາໄດ້ມື້ໂຊກວັນດີ ຫາໄດ້ມື້ຖືກຮີດຖືກຄອງ ຫາເງິນທອງບໍ່ຍາກ ອັນນີ້ແຂກມາ ຫາໄດ້ມື້ລະຮ້ອຍ ຍັງບໍ່ທັນເຄິ່ງໂມງ. ອັນນີ້ມີແຕ່ເຈົ້າໂພດ ຝ່າຍນັ້ນຝ່າຍນີ້ ໄດ້ຮອດ 20 ລ້ານ ຍໍໃສ່ຂັນມາມອບ ວ່າເອົາມາຕອບບຸນແທນຄຸນ ບິດາມານດາພໍ່ແມ່ ກຳລັງກ່າວ ຂໍໃຫ້ເຖົ້າໃຫ້ແກ່ ຈົ່ງໄດ້ຮັບເອົານຳ ກັບທັງຄຳ ມີມາ 1 ບາດ ບໍ່ໄດ້ຂາດ ເງິນແຂງນ້ຳນົມ ແຕ່ປະຖົມ ອັນນີ້ກະໂຕະຈີນ ບູຮານເດີມເຄົ້າ ມີແຕ່ເຄົ້າ ບູຮານຕັ້ງແຕ່ງມາ ຂໍໃຫ້ເປັນອາວາຫາ ວິວາຫາ ມຸງຄຸນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວ. ຊາບາດນີ້ ຊາ ຊິປະມານນີ້ເດີ ເພື່ອນໆ ພີ່ໆ ນ້ອງໆ ອົງຊິໄດ້ມາເຫັນນະ ແຕ່ແຂກຍັງບໍ່ທັນມາຕອນນີ້ ຍັງບໍ່ທັນເຖິງໂມງເພິ່ນເຊີນ ເຮົາກໍມາແຕ່ອັນພີ່ໆ ນ້ອງໆ. ຄັນວ່າແລ້ວ ແລ້ວກໍໄທເຮົາກໍຈັບພາຂວັນຊະບາດນີ້ ມອບພາຂວັນ ຊິພາເວົ້າດອກ. ຈັບ ຈັບເດີ ໄຂຕິບເຂົ້າຕິບນ້ຳເດ້ ໄຂ ໄຂເບິດບາດນີ້ ຕິບເຂົ້າຕິບນ້ຳ ໄຂ ຈັບພາຂວັນ ພາມອບພາຂວັນເດີ. ແລະ ມື້ນີ້ກໍແມ່ນວ່າ ທັນວັນດີ ແລະ ມື້ດີວັນຊອບ ມື້ປະກອບວັນງາມ ມື້ນີ້ມີພໍ່ມີແມ່ເນາະ ມີເຖົ້າມີແກ່ເດີ ມີໂຄດມີວົງ ທັງສອງຝັ່ງສອງຝ່າຍ ມີສິບຫົວຂາວ ຊາວຫົວຫອກ ມີອຳນາດການປົກຄອງ ມື້ນີ້ເພິ່ນມາທຳລາບາສີສູ່ຂວັນ ປູກຝັງຕັ້ງແຕ່ໃຫ້ແກ່ລູກທັງສອງນີ້ແຫຼະ ໃຫ້ເປັນຄູ່ຜົວຜົວເມຍກັນເດີ ບັດນີ້ເດີ ໃຫ້ເປັນຜົວດຽວເມຍດຽວເດີ ໃຫ້ເປັນຜົວແກ້ວເມຍທິບ ຜົວຍຶດເມຍແສ່ວເດີ ໃຫ້ເປັນຜົວຊອກເມຍຫາ ຜົວສ້າງເມຍສາແຫຼະ ໃຫ້ພາກັນໄດ້ກັນດີ. ຕອນນີ້ກຳລັງຊິຜູກແຂນເດີ ເພື່ອນໆ ພີ່ໆ ນ້ອງໆ ສາ ຍົກມືຂຶ້ນເດີລູກ ແນມແສງທຽນເດີ ແນມແສງທຽນນັ້ນແຫຼະ ຕັ້ງໃຈເດີ. ຕອນນີ້ກຳລັງຊິສູດ ຕັ້ງໃຈ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ຮູເປ ສິລິ ສິຂາ ລັດຕະເຕ ຈັນທະລິງເຂ ວິມາເນ ທີເປ ລັດເຖ ຈະ ຄາເມ ຕະນຸວັນນະຄາລະເນ ເຄຫັງ ວັດຖຸ ພິ ເຕ ພົມມາ ຈະຍັນຕຸ ເທວາ ສະລະທະລະວິສະເມ ຍັກຂະ ກັນທະພະນາຄາ ຕິສັນຕາ ສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ ໂອກາສາ ໂອກາສາ ພຸກຂາ ໂອກາສ ອັນເຊີນເອົາເທບພະດາ ແລະ ພົມມະເທວະດາເຈົ້າທັງຫຼາຍ ອັນໄດ້ຮັກສາຍັງວັດວາບ້ານເມືອງ ລາຊະທິດ ເປັນແມ່ນແດນສະຫວັນຊັ້ນຟ້າ ໝາຍເຖິງມີພະຍາອິນພະຍາພົມ ຂໍຈະໄດ້ສະເດັດລົງມາເປັນສັກຂີພະຍານໃນການທຳລາບາສີ ສູ່ຂວັນປູກຝັງຕັ້ງແຕ່ງໃຫ້ແກ່ລູກທັງສອງ ໃຫ້ເປັນຜົວດຽວເມຍດຽວ ເປັນພໍ່ແກ້ວແມ່ທິບ ຜູ້ແມ່ແຊວ ພໍ່ຊອກແມ່ຫາ ພໍ່ຊ່າງແມ່ສາ ໃຫ້ພາກັນໄດ້ກັນດີ ພາກັນຮັ່ງກັນມີ ພາກັນເປັນເສດຖີມະຫາເສດຖີຕໍ່ໄປເມືອໜ້າ ເບິດທຸກຕົນທຸກອົງກໍຂ້າເທີນ. ພຸດທັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ທຳມັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ສັງຄັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕຸຕິຍຳປິ ພຸດທັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕຸຕິຍຳປິ ທຳມັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕຸຕິຍຳປິ ສັງຄັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ອັນນີ້ກໍແມ່ອົງບ້ານນາກໍຂໍລາຈົບຄລິບກ່ອນເດີ. ຂອບອົກຂອບໃຈຫຼາຍໆເດີ. ຂໍໃຫ້ສຸຂະພາບແຂງແຮງເບິດທຸກຜູ້ທຸກຄົນ ພາກຄົນລະຄົນເດີ ຂອງແມ່ອົງເດີ. ບາຍບາຍ. ໄຟຟ້າ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວກໍມ່ວນສຸກສັນ ແມ່ນຍາມພັດພາ ຜິດພາດໄປກັນ ດວງໃຈສອງຍົກຂຶ້ນມາ ຕໍ່ຄຳຂວັນ ຜົວດຽວເມຍດຽວ. ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວກໍມ່ວນສຸກສັນ ແມ່ນຍາມພັດພາ ຜິດພາດໄປກັນ ດວງໃຈສອງຍົກຂຶ້ນມາ ຕໍ່ຄຳຂວັນ ກັນເດີ ສ້າງລົງບຸກຂຶ້ນ ໂຊກໝານລ່ຳລວຍ ທຳການສິ່ງໃດກໍຂໍໃຫ້ລ່ຳໃຫ້ລວຍເນາະ ຮຸ່ງເຮືອງເຫຼືອງເຫຼືອງກໍແລ້ວກັນເນາະ. ເອົາ ກໍຖືວ່າຜ່ານພົ້ນໄປລອບແລກເນາະ ທາງເຈົ້າບ່າວເຈົ້າສາວເຮົາ. ເອົາ ຕໍ່ໄປກໍຂໍຮຽນເຊີນທາງເຈົ້າພາບເຮົາແດ່ເດີ ເຈົ້າພາບສອງກ້ຳສອງຝ່າຍເຮົາແດ່ ອອກມາຟ້ອນລຳວົງຊະກ່ອນເນາະ. ຢູ່ໝ່ອງໃດຈັ່ງໃດກໍອອກມາ ເພື່ອເປັນສິລິມົງຄົນໃຫ້ຄູ່ສົມລົດໃໝ່ ຫຼືວ່າຄູ່ສ້າງຄອບຄົວໃໝ່ກໍວ່າແມ່ນ. ເອົາ ຂໍຮຽນເຊີນເຈົ້າພາບເຮົາເນາະ ເຈົ້າພາບທັງຝ່າຍຍິງຝ່າຍຊາຍ ອອກມາໜ້າເວທີເຮົາ ເພື່ອເປັນສັກຂີພະຍານເນາະ ໃນງານສ້າງຄອບຄົວໃໝ່ ຫຼືວ່າງານແຕ່ງກໍວ່າແມ່ນເນາະ. ເອົາ ຂໍຮຽນເຊີນເດີ. ມື້ນີ້ກໍຖືວ່າມີມາກໜ້າຫຼາຍຕາເນາະ ຫຼາຍອົງກອນມາຮ່ວມໃນງານສ້າງຄອບຄົວໃໝ່ ງານວິວາພະມົງຄົນມື້ນີ້ເນາະ. ບໍ່ວ່າຈະເປັນພໍ່ຄ້າຊາວຂາຍ ເປັນພະນັກງານ ທະຫານ ຕຳຫຼວດ ແລະກະອົງກອນຕ່າງໆ ກໍໄດ້ມາຮ່ວມຍິນດີໃນງານວິວາພະມົງຄົນໃນມື້ນີ້ເນາະ. ຕໍ່ໄປຂໍເຊີນເດີ ເຈົ້າພາບເຮົາ ເຈົ້າພາບສອງກ້ຳສອງຝ່າຍ. ໂອ້ ຍັງອ້າຍຈິເຮົານີ້ເພິ່ນກໍມາຮ່ວມເນາະມື້ນີ້. ໂອ້ ເອົາ ຂໍເຊີນເນາະ ເຈົ້າພາບເຮົາສອງກ້ຳສອງຝ່າຍອອກມາ ຂໍລະວົງເພື່ອເປັນສິລິມົງຄົນໃຫ້ຄູ່ບ່າວສາວ ຫຼືວ່າຄູ່ສ້າງຄອບຄົວໃໝ່ເຮົາ. ເອົາ ຂໍເຊີນເດີ. ມີແຕ່ຄົນງາມໆໄດ໋. FC ນາງອົງເດ້ນີ້. ບໍ່ວ່າຈະເປັນທາງຝ່າຍຍິງຝ່າຍຊາຍກໍມາຮ່ວມກັນເດີ ພີ່ນ້ອງເດີ. ຈະເປັນ ໂສດເດີ ໂສດເດີ ວ່າຊັ້ນ ຄົນງາມ. ເອົາ ຂໍເຊີນເດີ. ເອົາ ຕອນນີ້ເຈົ້າພາບເຮົາເພິ່ນກໍເລີ່ມທະຍອຍອອກມາເນາະ ເຫຼືອສອງສາມຄົນເພິ່ນວ່າ. ບໍ່ວ່າຈະເປັນທາງຝ່າຍຍິງຝ່າຍຊາຍເນາະ ໂອ້ ດີໃຈຫຼາຍ. ອີ່ແມ່ເຂົາ ໂອ້ ໄດ້ລູກເຂີຍມື້ນີ້ ໂອ້ ດີໃຈຫຼາຍເດີ ເພິ່ນວ່າເດີ. ເອົາ ຂໍເຊີນເນາະ ເຈົ້າພາບເຮົາ ອອກມາເດີອີ່ພໍ່ເດີ. ອີ່ພໍ່ເຮົາກໍ ໂອ້ ເພິ່ນຍິ້ມເປີຍໆ ມື້ນີ້ໄດ້ລູກເຂີຍເພິ່ນວ່າເນາະ ລູກສາວສະຫຼະໂສດແລ້ວເພິ່ນວ່າມື້ນີ້ ຢູ່ທີ່ບ້ານນາແກເຮົາເນາະ. ເອົາ ເຊີນເດີ ເຈົ້າພາບສອງກ້ຳສອງຝ່າຍເຮົາ ຢູ່ໝ່ອງໃດຈະໄດ້ອອກມາຟ້ອນລຳວົງມ່ວນໆກັບທີມງານວົງດົນຕີ ໜຸ່ມວິນລີເຮົາເນາະ ບວກກັບໜຸ່ມແສງສຸລີເພິ່ນວ່າມື້ນີ້ ສອງວົງພຸ້ນນະ. ເອົາ ເຊີນເດີ ເຈົ້າພາບເຮົາຢູ່ໝ່ອງໃດຈະໄດ້ອອກມາສາກ່ອນເພິ່ນວ່າ ຈັ່ງດື່ມເບຍເຢັນໆເພິ່ນວ່າເນາະ. ເອົາ ຕອນນີ້ທາງຝ່າຍຍິງເຮົານີ້ມີສອງ ສີ່ ຫົກ ເຈັດທ່ານເນາະ ຝ່າຍຊາຍກໍຕ້ອງເຈັດທ່ານເດີ ເພາະວ່າເປັນງານແຕ່ງງານສ້າງຄອບຄົວໃໝ່ ມັນຕ້ອງຄູ່ກັນໄດ໋ເພິ່ນວ່າເນາະ. ຂີດບໍ່ໄດ້ເດີເພິ່ນວ່າເດີ ຖ້າມີຍິງເຈັດກໍຕ້ອງຊາຍເຈັດເພິ່ນວ່າ. ແມ່ຊິຖ່າຍເອົາສູ່ເຈົ້າບັດນີ້. ເອົາ ຕອນນີ້ມາຄົບແລ້ວບໍ່ເນາະ? ເອົາ ເພິ່ນວ່າຕອນນີ້ເຈົ້າພາບສອງກ້ຳສອງຝ່າຍເຮົາເພິ່ນມາຄົບແລ້ວເດີ. ເອົາ ອາຈານດົນຕີ ເອົາເພງມ່ວນໆໃຫ້ທາງເຈົ້າພາບສອງກ້ຳສອງຝ່າຍເຮົາແດ່. ເອົາສອງຮອບກ່ອນເດີ ເພິ່ນວ່າ ຍ່າງຂາດຽວບໍ່ໄດ້ວ່າຊັ້ນ. ມາຍ້ອງໆຈັກບາດ.